ຊື້ມາຝາກ ໃຈ ຫິວເຂົ້າກໍເລີຍຊື້ມາ. ເອີຍ ພີ່ນ້ອງເອີຍ ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ. ກິນກັບຫຍັງ? ກິນກັບໝີ່. ຕົ້ມໝີ່ນະ? ໂດຍ. ກິນແຕ່ໝີ່ກໍຍັງ ໂອ້ຍ ສີ່ໝາກເລີຍ. ໂອ້ຍເນາະ ເຂົ້າທາງໃດລະບາດນີ້? ບອກແລ້ວຊອ ຄັກອີ່ຫຼີ. ວ້າຍ ງູ! ອ້າຍ ໂອ້ຍ ເຮົາຍັງຢ້ານຢູ່ ຄິດວ່າຊິໂດດ. ບໍ່. ອຸ້ຍ ຫຼືວ່າຍາວແທ້ນີ້. ອໍ ໝາກບວບຍາວ ພີ່ນ້ອງເອີຍ. ບໍ່ ເພິ່ນກິນໝາກເຜັດຫຍັງສະ ຕຳໝາກຫຸ່ງ? ໝາກເຜັດອັນນີ້ແຫຼະ ແຕ່ບໍ່ຮູ້ວ່າເຂົາຕ້ອງເອົາໝາກເຜັດແດງມາຕຳ. ບໍ່ ໝາກເຜັດນີ້ມັນ ຄິວຕິ ໝາກເຜັດນີ້ຕຳນະເນາະ. ໝາກເຜັດອັນນີ້ມັນຍັງທັນລະສຸກຄັກ. ບໍ່ ເພາະວ່າຖ້າຕຳແລ້ວມັນຊິບໍ່ເປັນສີ. ເດ້ ໂຕແດງ ຕີນ. ໂອ້ຍ ໃຫ້ບອບບີ້ມາເປົ່າ. ໂອ້ຍ ກິນ ໝາກຫຍັງຫັ້ນນະ? ໝາກກະຈຽບ. ກະຈຽບ. ແມ່ນ ມີໝາກກະຈຽບ ພີ່ນ້ອງເອີຍ. ມັນເປັນຈັ່ງໃດ ກິນເປັນຈັ່ງໃດ? ແຊບ ມັນຫວານ. ບໍ່ ກິນກັບຕຳບັກຫຸ່ງຫາບໍ່ບັດນີ້? ແມ່ນແລ້ວ ຕຳບັກຫຸ່ງໃຫ້ເບົາ ໄປໃກ້ໆກັນນີ້ ບໍ່ແຊວກັນກະ. ອ້າວ ບໍ່ມີເຮົາກະແຊວແລ້ວເຮົາເນາະ. ເອົາ ເປັນຫຍັງຄືບໍ່ຂີ່ລົດໄປເອງ ຈະຂີ່ເປັນລະ? ມັນມີລົດຄັນດຽວຢູ່ເຮືອນນະ. ໂອ້ ບໍ່ໄດ້ປ່ຽນຂີ່ ຄືດຽວນີ້ກະພໍ່ເອົາໄປເຂົ້າສະຫວັນ ໄປເຮັດວຽກ ເພິ່ນກະ ແມ່ກະບາງເທື່ອເຮັດວຽກກະກາງເວັນ ແລ້ວກະໄດ້ຍ່າງມາເລີກວຽກ. ເອົ້າ ແມ່ເຮັດວຽກຢູ່ໃສ? ຢູ່ໂຮງງານຢາສູບ. ໂຮງງານຢາສູບກັບແມ່ສາວເບວນີ້ບໍ່? ໂດຍ. ໂອ້ ເຮັດວຽກໂຮງງານ. ຕອນເຊົ້າເພິ່ນກໍຂໍໄປນຳນ້ອງນຸ່ງເພິ່ນຢູ່ໃນບ້ານຫັ້ນແຫຼະ. ໂດຍ ແຕ່ວ່າຂາມາກໍເກງໃຈເພິ່ນ ບາງເທື່ອເພິ່ນກໍຍ່າງມາ. ຍ່າງມາແຕ່ໂຮງງານ? ໂດຍ. ປ້າ ບັກໄກໆເດ້. ປ້າ ບໍ່ແລ້ວ ເອົາໃສ່ນີ້ກ່ອນ ມັນຈັ່ງຮູ້ແຊບບໍ່ແຊບ. ເຮົາຊີມນ້ຳມັນກ່ອນໄດ໋. ບໍ່ ຊີມເບິ່ງເຈົ້າ. ນ້ຳລາຍເຫີຍບາດນີ້ພີ່ນ້ອງເອີຍ. ໄດ້ບໍ່? ມະນາວໃສ່ອີກ. ພີ່ນ້ອງເອີຍເນາະ ມາເປີດຄລິບເປີດພາບຢູ່ຄົນທາງ ຫຼືວ່າຖະໜົນໃຫຍ່ເນາະພີ່ນ້ອງເນາະ. ຂຶ້ນໄປນັ້ນກະໄປສະຫວັນ ເມືອນີ້ກະເມືອເຊໂນພີ່ນ້ອງເອີຍເນາະ ກະບໍ່ໄກກັນຫຼາຍຈາກເຊໂນເນາະພີ່ນ້ອງເນາະ. ຊື້ຈາມເອັນພີ່ນ້ອງເອີຍເນາະ ນ້ຳເປັບຊີພີ່ນ້ອງເອີຍ. ຫິວເຂົ້າ ກັບຊື້ມາຝາກທາງນ້ອງໆເພິ່ນແດ່ແຫຼະ ເກືອບ 20 ໄມ້ພຸ້ນ 10 ປາຍໄມ້ເນາະພີ່ນ້ອງເນາະ. ກະດຽວຫຍ້ຳໝົດກ່ອນພີ່ນ້ອງ. ກະທາງບ່າວນິວເດີນທາງເຂົ້າມາເຮືອນສາວເບວ ສາວໂບ ນ້ອງເຕີຍເນາະພີ່ນ້ອງເນາະ. ກະບໍ່ມີຫຍັງພີ່ນ້ອງເອີຍເນາະ ເຂົ້າມາຢ້ຽມຢາມ ມານັ່ງໂອ້ລົມກັນຈັກເລັກຈັກໜ້ອຍ ແລ້ວກະຊິໄດ້ເມືອເນາະພີ່ນ້ອງເນາະ. ນີ້ແຫຼະ ຊື້ນີ້ມາກິນເຂົ້ານຳກັນພີ່ນ້ອງເອີຍເນາະ ແລ້ວກະນ້ຳເປັບຊີ ພໍໄດ້ໂອ້ລົມກັນຈັກເລັກຈັກໜ້ອຍເນາະພີ່ນ້ອງເນາະ. ເອົາ ກ່ອນອື່ນນັ້ນກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີຢູ່ເຮືອນຢູ່ຊານ ສາວເບວ ນ້ອງໂບເນາະ ແລ້ວກະນ້ອງເຕີຍເນາະພີ່ນ້ອງເນາະ ສາມສາວເພິ່ນເນາະພີ່ນ້ອງເນາະ. ກໍບໍ່ມີຫຍັງດອກພີ່ນ້ອງເອີຍ. ສະບາຍດີພໍ່. ດຽວເຂົ້າໄປຢ້ຽມໄປຢາມເບິ່ງເນາະພີ່ນ້ອງເນາະ. ໄປ ໄປ ພໍດີເດີນທາງກັບມາແຕ່ບ້ານນ້ອງນ້ອຍພີ່ນ້ອງເອີຍ ບ້ານນ້ອງນ້ອຍຫາໄດ້ກັບມາເນາະພີ່ນ້ອງເນາະ. ມາກັບບ່າວຍາວສອງຄົນພີ່ນ້ອງເອີຍເນາະ ທາງບ່າວນິວກໍໄດ້. ສະບາຍດີເດີ. ຊື້ມາຝາກ. ໃຈ ຫິວເຂົ້າກໍເລີຍຊື້ມາ. ເອີຍ ພີ່ນ້ອງເອີຍ ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ. ກິນກັບຫຍັງ? ກິນກັບໝີ່. ຕົ້ມໝີ່ນະ? ໂດຍ. ກິນແຕ່ໝີ່ກໍຍັງອັນນີ້ເນາະ. ເອົາ ນັ່ງລົມກັນກ່ອນຈັກເລັກຈັກໜ້ອຍ. ນັ່ງນັ້ນກໍໄດ້. ປ້າ ມື້ຄືນນີ້ກໍເມືອຈົນດຶກ ມື້ຄືນນີ້ບ່າວນິວກໍໄດ້ ພີ່ນ້ອງເອີຍເນາະ ຈົນ 10 ໂມງຈັ່ງໄດ້ກັບບ້ານ. ມານັ່ງຫຼິ້ນນຳນ້ອງເພິ່ນເນາະ ພີ່ນ້ອງເນາະ. ໃສ ມຸມກ້ອງຄືຢາກມືດໆ ວະ ມື້ນີ້ວະ. ແຈ້ງຢູ່ ແຈ້ງຢູ່ ແຈ້ງລະ. ສະບາຍດີເດີນາງເດີ. ສະບາຍດີ. ບໍ່ຍາວ ກິນບໍ່ເຂົ້າ? ກິນ ກິນ. ແລະນີ້ມີຈາມແວ່ຊື້ທາງມາແລ້ວ. ຮະ? ຢາກຕຳບັກຫຸ່ງ ຢາກຕຳບັກຫຸ່ງ. ໄວ້ກິນກັບຕຳບັກຫຸ່ງ. ມີບໍ່ບັກຫຸ່ງຢູ່ນີ້? ມີ ມີ. ເອົາ ມີອີກ? ໂດຍ. ເອົາ ອ້າຍແນມຫາຄືບໍ່ເຫັນ? ຢູ່ສວນທາງຫຼັງ ຂ້າງໆ. ເອົາ ສວນບໍ່ນະ? ແມ່ນ. ສວນເຈົ້າບໍ່? ສວນຍ່າ ຍ່າລາວເຮັດ. ອໍ ດິນໝົດເຈົ້າຄືກັນບໍ່ຢູ່ເບື້ອງນະ? ເຮົາກໍບໍ່ຮູ້ເດ້ ຫາກເຫັນລາວເຮັດ. ໂດຍ ໂດຍ ໂດຍ. ໄປຊະ ໄປເອົາບັກຫຸ່ງປະ. ໄປເອົາໄດ້ຢູ່ບໍ່ ຫຼືວ່າຖ້າອ້າຍໂບກ່ອນ? ໄດ້ຢູ່ ແຕ່ເຮົາກໍບໍ່ຮູ້ວ່າໄມ້ມັນຢູ່ໃສ ໄມ້ຫຍັງ. ເອົາ ຢູ່ນີ້. ນີ້ໆ ໄມ້. ໄປ ໄປເອົາ ໄປຊະ ໄປ. ຫຼືວ່າຖ້າອ້າຍໂບກ່ອນບໍ່? ຖ້າອ້າຍໂບໄປນຳກັນເນາະ. ໂດຍ ໂດຍ. ອ້າຍໂບ ອ້າຍເບວ ຖ້າໄປນຳ. ນີ້ໆ ຕົວມີກ່ຽວ. ໄປ ໄປ. ໂອ້ ອັນນັ້ນບໍ່ ກົກບັກຫຸ່ງ. ແມ່ນ. ກະແດ້ງຫະບໍ່? ແມ່ນ. ໄປ ໄປ ໄປ. ນ້ອງເອີຍ ນ້ອງເຕີຍ ນ້ອງເຕີຍ ນ້ອງເອີຍ. ຕຳເປັນຢູ່ຕິນາງ? ເປັນຢູ່. ອ້າຍສອນເນາະ. ອ້າຍຄົນໃດກໍສອນ? ອ້າຍເຕ້ ຢູ່ ອ້າຍເຕ້. ໂດຍ. ບ່າວນິວຮູ້ແລ້ວພີ່ນ້ອງເອີຍເນາະ ເປັນນ້ອງໝູ່ບ່າວນິວນີ້ແຫຼະພີ່ນ້ອງເອີຍເນາະ. ໃຊ້ໝາກໄດ້ນະ. ອຶບ ອຶບ. ມັນຊິຂາດ. ຢ່າຕັດໝົດກົກເດ້. ຢ່າໄປຕັດໝົດກົກໄດ໋. ເອົາສອງໝາກວະ? ສອງໝາກພໍດີກິນແຫຼະ. ໂອ້ຍ ສີ່ໝາກເລີຍ. ໂອ້ຍເນາະ ເຂົ້າທາງໃດລະບາດນີ້? ບອກວ່າສອງໝາກ ປາດທັງສີ່ໝາກ. ເອົາບາດດຽວເລີຍເນາະ. ກ້ອງຄືບໍ່ຄ່ອຍແຈ້ງເນາະພີ່ນ້ອງເນາະ. ເປັນນຳຫຍັງ? ໂອ້ ສວນປູກຫຍັງແດ່ນີ້ນາງ? ປູກຫຼາຍຢ່າງ ປູກເບິດເລີຍ. ໄປ ພາໄປເລາະເບິ່ງກ່ອນປະ. ໂດຍ. ຈັກໜ່ອຍຈຶ່ງເກັບໝາກຫຸ່ງເປື້ອນ. ເຂົ້າມາຫົດຢູ່ບໍ່ລະນາງ? ຫົດຢູ່ ຕື່ນເຊົ້າມາກໍຫົດ. ປູກໝາກຫຸ່ງກໍຫາກະປູກ. ຫາແຕ່ປູກຕອນນີ້. ໂດຍ. ມີຫຼາຍຢ່າງປູກ. ຄັກຢູ່ແບບນີ້ເນາະພີ່ນ້ອງເອີຍ. ອ້າຍເບິ່ງນີ້ບໍ່ແມ່ນດິນອັນນີ້ ເພາະວ່າມັນເດ້ ຮົ້ວເພິ່ນ. ແມ່ນ ເຮົາກໍບໍ່ຮູ້ວ່າດິນລາວຫຼືບໍ່. ດຽວຖາມໂບເບິ່ງ ເບວເບິ່ງ. ໂອ້ ພີ່ນ້ອງເອີຍ ຄັກອີ່ຫຼີ. ວ້າຍ ງູ! ອ້າຍ ໂອ້ຍ ເຮົາຍັງຢ້ານຢູ່. ຄິດວ່າຊິໂດດ. ບໍ່. ອຸ້ຍ ຫຼືວ່າຍາວແທ້ນີ້. ອໍ ໝາກບວບຍາວພີ່ນ້ອງເອີຍ. ກູໝາກເຜັດ. ໄປ ໄປເບິ່ງໄປ. ເອົາໝາກເຜັດໄປຕຳເປັນຫຍັງຊັ້ນ? ເຜັດນີ້ເລີຍບໍ່? ເອົາ ເພິ່ນເອົາໝາກເຜັດຫຍັງຊະ? ຈັກແລ ເຈົ້າຈະກິນເຜັດນີ້ກໍຊິເອົາໄປຕຳໃຫ້. ບໍ່ ເພິ່ນກິນໝາກເຜັດຫຍັງຊະ ຕຳໝາກຫຸ່ງ? ໝາກເຜັດອັນນີ້ແຫຼະ ແຕ່ບໍ່ຮູ້ວ່າເຂົາຕ້ອງເອົາໝາກເຜັດແດງມາຕຳ. ບໍ່? ໝາກເຜັດນີ້ມັນ ຄິວຕິ ໝາກເຜັດນີ້ຕຳນະເນາະ. ໝາກເຜັດອັນນີ້ມັນຍັງທັນລະສຸກຄັກ. ບໍ່? ເພາະວ່າຖ້າຕຳແລ້ວມັນຊິບໍ່ເປັນສີ. ເດ້ ຕົວແດງຫັ້ນ ໝາກເຜັດນັ້ນອ້າຍວ່າ. ແມ່ນ. ເພິ່ນວ່າຊິເອົາສອງໝາກໄວ້ນິວ ເພິ່ນວ່າ ກະລາດມາສີ່ໝາກ. ໂອ້ຍວ່າ ແມ່ເຖົ້າອັນນີ້. ອັນນີ້ແລ້ວ ໝາກເຜັດນີ້ແລ້ວ ເຂົາເຮັດກິນໝາກຫຸ່ງນະ. ເຈົ້າຊິເອົາເຜັດສ່ຳໃດ? ຈັ່ງວ່າແລ້ວແຕ່ເຈົ້າຊິຕຳໃຫ້ກິນ. ມັນມີຢູ່ຕິເຜັດເນາະ ໃນຄົວນະ ບໍ່ ມີຢູ່. ມີແລ້ວບໍ່ເອົາ. ນີ້ຖາມເອື້ອຍໂບເຈົ້ານີ້. ມັນຫຍັງອັນນະ ຫາຫຍັງຂະເຍັກຂະເຍັກວ່ານະ. ເປັນຫຍັງອັນນະ ເປັນຫຍັງ? ມຶນຕີນ. ໂອ້ຍ ໃຫ້ບອບบี้ມາເປົ່າ. ໂອ້ຍ ກິນ ໝາກຫຍັງອັນນະ? ໝາກກະຈຽບ. ກະຈຽບ. ແມ່ນ. ມີໝາກກະຈຽບພີ່ນ້ອງເອີຍ. ມັນເປັນຈັ່ງໃດ ກິນເປັນຈັ່ງໃດ? ແຊບ ມັນຫວານ. ບໍ່? ກິນກັບຕຳບັກຫຸ່ງແຊບ. ດິນໝົດເຈົ້າເອງບໍ່ໂບ? ຄັນຊິວ່າກະເພິ່ນກະໃຫ້ປູກອັນນີ້ແຫຼະ. ດິນກະເຈົ້າ ແຕ່ວ່າເພິ່ນໃຫ້ປູກເນາະ. ແມ່ນ ເພາະວ່າຢູ່ມາຫຼາຍປີແລ້ວແຫຼະ ອັນນີ້ກະມົນລະວັດທາງຫຍ້າ. ໂອ້ ຍຸງກັດ. ໂດຍ ບອບบี้ມາຫາບໍ່ເນາະມື້ນີ້ເນາະ? ແມ່ນແລ້ວ ຊົງນີ້. ແຊວເບິ່ງດູຫາ ເຕີຍ ແຊວເພິ່ນເບິ່ງດູ. ບອບบี้ມາຫາບໍ່ມື້ນີ້? ແມ່ນແລ້ວ ໄປໃກ້ໆກັນນີ້ກໍແຊວກັນກະ. ອ້າວ ບໍ່ມີເຮົາກໍແຊວແລ້ວເຮົາເນາະ. ໄປຊະ ມີແຕ່ຫາຕຳຫຸ່ງແລ້ວ ຈັກໜ່ອຍຄ່ຳໄດ໋ ຫິວເຂົ້າແລ້ວ. ຍຸງກັດ. ຍຸງກະກັດແຫຼະ. ໄປ ນ້ອງເອີຍ. ເອີຍ. ໝາກນັ້ນຖິ້ມເລີຍບໍ່? ມັນນ້ອຍໂພດເນາະ. ແມ່ນ ບໍ່ເປັນກິນເນາະ. ໂອ້ ອີຫຍັງຄົບຕາວະ? ມາ ມາ ອ້າຍຈັບຊ່ອຍມາ. ໃຊ້ ເອົາຂຶ້ນມືອ້າຍນີ້ກ່ອນ. ເອີ ໄດ້ລະ. ໂອເຄ. ປະຕູຮົ້ວເພິ່ນກະຫຼາຍລະບົບອີ່ຫຼີ ຂີ້ລັກຄືຊິລັກບໍ່ໄດ້. ຂີ້ລັກຄິດຜິດໂລດນະ ແນວຊິເຂົ້ານີ້ພີ່ນ້ອງເນາະ ຫຼາຍຊ້ອນໂພດ. ລະຫັດຫຼາຍໂພດ. ລະຫັດຫຼາຍໂພດ. ເຈົ້າ ເຮັດຢູ່ໃສ? ເຮັດຢູ່ນີ້ແຫຼະ ລາກ່ອນ. ເອີ ເຮັດແລ້ວແຫຼະ. ສະບາຍດີເດີແມ່ເຖົ້າ. ເອົາ ສະບາຍດີ. ໂດຍ ຕາມໃຈເລີຍ. ໂດຍ ຕາມໃຈແລ້ວບໍ່ຍາກເອີຍ. ຕາມໃຈ. ເຈົ້າ ສະບາຍດີ ໂດຍ ຕາມໃຈລູກ. ຢາກເຮັດແນວໃດກໍເຮັດໂລດລາວວ່າ ຕາມໃຈ ຕາມໃຈແນວໃດ. ໂອ້ຍເນາະ ຍາຍນີ້ກໍໄດ້. ປາດໂທ້ ມີດກໍຍັງເປັນສີຊົມພູເນາະ. 50 50 17 ໄມ້ຍັງໄດ້ 17 ໄມ້ 17 ໄມ້ 7 ໄມ້ 50 ບໍ່ ພີ່ໄປຊື້. ໂອ້ ມີດສອງຄົມຢູ່ທີ່ໄຫນ? ໂອ້ ໝາກຫຸ່ງກະ ໝາກຫຸ່ງພິການ. ພີ່ນ້ອງເອີຍ ດຽວລໍໃຫ້ນ້ອງເພິ່ນປອກແລ້ວກ່ອນເນາະ ພີ່ນ້ອງເນາະ ຈັ່ງວ່າກັນ. ໃຜຊິຕຳ? ໂບບໍ່ຊິຕຳ ຫຼືໃຜ? ໃຜຕຳກໍໄດ້ ໃຜຕຳກໍໄດ້ ແຊບເບິດ. ໃຜຕຳກໍໄດ້ນະ. ໃຫ້ເຕ້ມາຕຳ. ບໍ່ໄດ້ອັນນັ້ນ ເຕ້ຕຳແຊບ. ໝູ່ຮຽນນຳກັນໄດ໋ ເຕ້ອ້າຍເພິ່ນ ພີ່ນ້ອງເອີຍເນາະ ໝູ່ຮຽນນຳກັນບ່າວນິວນີ້ແຫຼະ. ເຮົາກໍຮູ້ໄດ໋ເຮົານີ້. ບໍ່? ຖາມເບິ່ງເດີເມື່ອ. ປ ປົກກະຕິບໍ່ຮູ້ ບໍ່ຄ່ອຍຮູ້ໝູ່ເພິ່ນນະ. ຮຽນ ຕອນຮຽນກໍບໍ່ໄດ້ຄ່ອຍຮູ້ ມີແຕ່ ໂດຍ ເພິ່ນໄປສົ່ງຢູ່ຮຽນແລ້ວກໍຢ່າ. ໂອ້ ດຽວນີ້ເພິ່ນຍັງໄປສົ່ງຢູ່ບໍ່? ໂອ້ຍ ເພິ່ນເຮັດວຽກເພິ່ນແຫຼະ. ບໍ່? ມີແຕ່ແມ່ ບາງເທື່ອກະໄປກັບພໍ່ນີ້ ບາງເທື່ອກໍຂີ່ລົດໄປເອງ. ເປັນຫຍັງຄືບໍ່ຂີ່ລົດໄປເອງ ຂີ່ເປັນແຫຼະ? ມັນມີລົດຄັນດຽວຢູ່ເຮືອນນະ. ໂອ້ ເພິ່ນໄດ້ປ່ຽນຂີ່ຄືດຽວນີ້ກະ ພໍ່ເອົາໄປເຂົ້າສະຫວັນ ໄປເຮັດວຽກ ເພິ່ນກະ ແມ່ກະບາງເທື່ອເຮັດວຽກກະກາງເວັນ ແລ້ວກະໄດ້ຍ່າງມາເລີກວຽກ. ອ້າວ ແມ່ເຮັດວຽກຢູ່ໃສ? ຢູ່ໂຮງງານຢາສູບ. ໂຮງງານຢາສູບກັບແມ່ສາວເບວນີ້ບໍ່? ໂດຍ. ໂອ້ ເຮັດວຽກໂຮງງານ. ຕອນເຊົ້າເພິ່ນກໍຂໍໄປນຳນ້ອງນຸ່ງເພິ່ນຢູ່ໃນບ້ານຫັ້ນແຫຼະ. ໂດຍ ແຕ່ວ່າຂາມາກໍເກງໃຈເພິ່ນ ບາງເທື່ອເພິ່ນກໍຍ່າງມາ. ຍ່າງມາແຕ່ໂຮງງານ? ໂດຍ. ປ້າ ບັກໄກໆເດ້. ປ້າໂຕ ພີ່ນ້ອງ ລົດນະມີຄັນດຽວ. ແມ່ນ. ໂອ້ຍ ພີ່ນ້ອງເອີຍ ແຕ່ອີ່ຕົນເຮັດວຽກໂຮງງານກໍຍັງວ່າອັນນັ້ນແລ້ວນະ ພີ່ນ້ອງເອີຍເນາະ ຍັງຍ່າງມາອີກ ໂອ້ຍເນາະ. ຄືກະແລງກະໄດ້ໄປສົ່ງເພິ່ນ ຕອນໄປກໍໄດ້ໄປສົ່ງ ຕອນມາກໍໄດ້ຂໍມານຳເຂົາຄົນໃນບ້ານຫັ້ນແຫຼະ. ໂດຍ ໂດຍ. ເພິ່ນກໍໃຫ້ໄປນຳນ້ອງນຸ່ງໃນຮັກແພງກັນຢູ່ໃນບ້ານ. ໂດຍ ສອງໝາກກໍເຫຼືອແລ້ວ. ເຫຼືອບໍ່? ໜ້າຈະເຫຼືອ ລອງຍຳເບິ່ງກ່ອນ ຈັ່ງປອກເບິ່ງ ຢ້ານມັນຫ່ຽວແລ້ວລະ. ເພິ່ນຍັງບໍ່ໄດ້ກິນເຂົ້າມາບໍ່ເຈົ້ານະ? ຍັງ ຍັງບໍ່ກິນເຂົ້າເພນ. ເຮັດກິນເຂົ້າແລງໄງເນາະ. ພີ່ນ້ອງເອີຍ ຈັ່ງວ່າເນາະ ພີ່ນ້ອງເນາະ. ແລ້ວແລ້ວບໍ່? ກຳລັງ. ຫິວເຂົ້າແຮງບໍ່? ເຈົ້າຕຳຢູ່ໃສ? ເຈົ້າຕຳຢູ່ນອກບໍ່ ຫຼືຢູ່ໃນ? ອັນນີ້ກໍເຮືອນຄົວຄືກັນບໍ່? ແມ່ນ. ໂອ້ ຕຳຢູ່ນີ້ເລີຍບໍ່? ຕຳຢູ່ນີ້ເລີຍແຫຼະ. ຍຳເປັນຢູ່ບໍ່ແລະ? ບໍ່ຮູ້. ບໍ່ຮູ້. ສາວໃນເມືອງຍຳບັກຫຸ່ງບໍ່ຄ່ອຍເປັນນະ. ເປັນຢູ່ໜ້ອຍໜຶ່ງ. ເປັນຢູ່ໜ້ອຍໜຶ່ງ. ລອງ ເຄີຍໄປຍຳຢູ່ເຮືອນ ຊ່ອຍວຽກເຮືອນໝູ່. ໂອ້ ໂດຍ ໂດຍ. ແປວ່າເຕີບໜຶ່ງຢູ່ໄດ໋ ເຫັນວ່າຢູ່ໃນເມືອງກໍໄດ້ ພີ່ນ້ອງເອີຍເນາະ ເປັນຢູ່ລາວກະ. ໄປ ຍຳຢູ່ນີ້ແຫຼະ. ເຈົ້າກິນບໍ່ນີ້? ເຈົ້າກັດກິນເລີຍບໍ່ ຫຼືແນວໃດ? ແມ່ນ ລ້າງແລ້ວກໍກັດກິນ. ອໍ ບໍ່ລວກ ບໍ່ລວກ ມັນຄືປັກມືອ້າຍ. ລ້າງກ່ອນ. ບໍ່ ແບບມັນຈະເດັດມາຄືບໍ່ປັກ. ລວກກະແຊບ. ຊຽນເຕີບໜຶ່ງຢູ່ ອັນເຈົ້າ ອັນຫາອ້າຍເບິ່ງນະ. ເອົາໄປຊ່ອຍວຽກເຮືອນຄົນ. ອ້າຍຄິດວ່າເຈົ້າຊິບໍ່ເປັນ. ເຮືອນດີຄົນເສຍຢູ່ແຖວບ້ານກໍໄປນຳໝູ່ ແລ້ວກໍເຮັດນຳກັນ. ໂດຍ. ດຶງໂດດຂຶ້ນເລີຍວ່າດຶງໄວ້ເນາະ. ມ້ວນກ່ອນ ມ້ວນຈັກສອງສາມລົບແລ້ວຈຶ່ງດຶງຂຶ້ນ. ຢ້ຽມ. ເອົາ ພີ່ນ້ອງເອີຍ ບ່າວພັດໄຊເພິ່ນກຳລັງຕຽມໄຟເນາະ ພີ່ນ້ອງເນາະ ນັ່ງຢູ່ໜ້າບ້ານມື້ນີ້ ພີ່ນ້ອງເອີຍ. ມັນຊິບໍ່ແຫຼກ ເພາະວ່າ ພໍດີງາມ ພໍດີງາມ. ປົກກະຕິອ້າຍຜັກແລະຕຳ ພາກັນຕຳ. ບໍ່? ອ້າຍເຮັດໄດ້ຂອງກິນ. ຄືຊິຖືກກັນເນາະ ເຈົ້າກັບອ້າຍເນາະ. ກໍບໍ່ໄດ້ປານນັ້ນ. ບໍ່? ມີຜິດ ມີຖຽງ ມີຫຍອກກັນແດ່ກໍມີ. ບໍ່? ກໍບໍ່ໄດ້ຜິດແຮງປານນັ້ນ. ຫຍອກກັນນີ້ແຫຼະ ຜິດຫຍອກກັນ. ຫຍອກກັນແລ້ວກໍໄຫ້ ແລ້ວກໍຜິດກັນບັດນີ້ ໄຫ້ບໍ່? ແມ່ນ. ສ່ວນຫຼາຍມັນເປັນແນວນັ້ນເດ້ ເອື້ອຍກັບນ້ອງ ອ້າຍກັບນ້ອງ ພີ່ນ້ອງ. ຕອນຍັງນ້ອຍນະໄຫ້. ດຽວນີ້ເດ້? ດຽວນີ້ໄຫ້ຄືເກົ່າ. ບໍ່ແລ. ຢ້ານວ່າເນາະ ຢ້ານວ່າໄຫ້ຄືເກົ່າ. ສອນເຮັດຂອງກິນໄດ້ເພິ່ນນະ ເຮົາຈັ່ງເປັນນີ້ນະ. ບໍ່ ເພິ່ນບໍ່ສອນ? ແມ່ນ. ເກັ່ງເດ້ສາວບໍ່ເຕ້ນີ້. ດຽວຖ້ານ້ອງເພິ່ນຍຳແລ້ວກ່ອນຈັ່ງວ່າກັນເນາະພີ່ນ້ອງເນາະ. ຮຶບ. ໃສ່ ບໍ່ໃສ່ເອີຍ ມາເບິ່ງດູ ພໍ່ຄ້າຕຳບັກຫຸ່ງນະ. ເອົາແຫຼະ ກິນຊິມື້ນອກໆເນາະ. ວ່າ ໄປຕຳແຊບເລີຍ. ຫອມລີປາແດກນີ້. ສະບາຍດີເດີພີ່ນ້ອງ. ຫອມລີປາແດກ. ໃສ່ ມີບັກນາວອີກບໍ່? ມີ ບັກນາວຢູ່ໃນຕູ້. ຄົບເມື່ອໃດເຮືອນລາວຍອມຮັບຢູ່. ມີດ ມີດ ສະເພາະເນາະ ຈັ່ງວ່າ ຫັ້ນນະ. ບາດມື ເອົາລົງເລີຍ. ເບິ່ງອາຊີ ເອົາລົງເລີຍ. ນີ້ ນີ້ ຮຽບຮ້ອຍ. ບັກນາວກ່ອນ. ບັກນາວຢູ່ໃສ? ຢູ່ຕູ້. ປາແດກຕວງພີ່ນ້ອງເອີຍເນາະ. ລັກເພີ່ມປາແດກລາວກ່ອນ. ລັກເພີ່ມປາແດກລາວ. ແດກເຂັ້ມໂພດແລ້ວນະ. ສູດໄດ້ແລ້ວນະ. ບັກນາວ ຫອມດີເນາະ ປາແດກລາວເນາະ. ໄດ້ແລ້ວ ໄດ້ແລ້ວ. ບັກນາວຄືຊິສົມຄັກ. ໄດ້ແລ້ວ ບີບເລີຍໂລດນີ້ ວ່າມັນນ້ອຍໆນີ້. ໃນມັນດີ. ຢ່າມັນນີ້ ຮຽບຮ້ອຍ. ບີບໄດ້ຄືເຈົ້ານະ. ເອີ ຊິສອນປາດບັກນາວນະ ນີ້ ວິທີປາດບັກນາວມັນຕ້ອງ ມັນໝົດແລ້ວ. ເອົາ ພໍ່ຄ້າເຮັດ ພໍ່ຄ້າເຮັດ ເປັນສາມປ່ຽງນີ້ນະ. ເຫັນບໍ່? ອ້າຍພັດໄຊສອນ. ສອງ ໃນມັນໄດ້ຖິ້ມ ແກ່ນມັນຖິ້ມເລີຍ. ເອີ ຊັ້ນບໍ່? ນີ້ປາດ ຮຽບຮ້ອຍ. ຖືໄວ້. ຮຸບໃສ່ເລີຍ. ເອົາ ເອົາ ຊິມກ່ອນແລ້ວເນາະ. ເອົາ ມີຊິມອີກ. ມັນກໍແຊບບໍ່ແຊບ ເອົາ ເຈົ້າຊິມ. ບໍ່ແລ້ວ ເອົາ ໃສ່ນີ້ກ່ອນ ຈັ່ງຮູ້ແຊບບໍ່ແຊບ. ເຮົາຊິມນຳມັນກ່ອນໄດ໋. ບໍ່ ຊິມເບິ່ງເຈົ້າ. ຈັກເປັນໃດ ເຮົາບໍ່ຮູ້ນະ. ເອົາລົງເລີຍ ຍວກເລີຍ. ຢ້ານມັນເຄັມ. ຢ້ານຫຍັງ ອ້າຍຕື່ມໃສ່ໃໝ່ບ່ວງໜຶ່ງຜູ້ກິນ. ຕື່ມຫຍັງ? ປາແດກ. ອາໂກ້ຍ. ຍົກເລີຍບັດນີ້ ໃສ່ຫຼາຍແຊບຫຼາຍ. ຈັບຍາວດີບໍ່? ມາ ມາ ຊິຍົກໃຫ້ມາ ນີ້ ຢ່າເຖິງມືພີ່ນ້ອງ. ເຄັມ. ຫອມ. ນ້ຳລາຍເຫີຍບາດນີ້ພີ່ນ້ອງເອີຍ. ໄດ້ບໍ່? ໜ້າໃສ່ອີກ. ປະສົມໝົດບໍ່? ສົມນວນຈະຄັກ. ພີ່ນ້ອງ ໄດ້ຍິນແຕ່ກິ່ນກະເພາະຍັງຂຶ້ນລະ. ມາ ເອົາຈານມາໃສ່ເລີຍ. ປາມາຊິບເລີຍພີ່ນ້ອງ. ປາ ມີແຕ່ເຈົ້າຈັດນີ້ໃສ່ຈານເດີບັດ. ໂດຍ. ຈັດໃສ່ຈານຄືກັນ. ໃສ່ປາ ໃສ່ມາກັດແຫຼະ. ແຊບແລ້ວບໍ່? ແຊບແລ້ວ. ຄຸຍກ່ອນ. ສີມືນ້ອງໃບເຕີຍຕ້ອນຮັບບ່າວນິວຕຳບັກຫຸ່ງ. ໂດຍ. ແຊບເລີຍພີ່ນ້ອງ. ແມ່ນບໍ່? ຍັງບໍ່ໄດ້ຖອກໝົດນະ. ໄປພີ່ນ້ອງເອີຍ ພໍ້ກັນໃນຄລິບໜ້າເດີ. ສຳລັບຄລິບນີ້ ນາງມະນິວຂໍຕົວລາໄປກ່ອນແລ້ວ. ສະບາຍດີ. ໂດຍ ໂດຍ. ໂດຍ.